ມື້ນີ້ບໍ່ໄດ້ຮຽນຫວາ? ໄດ້ຮຽນບໍ່? ບໍ່ໄດ້ຮຽນ. ຮຽນວິຊາຫຍັງ? ວິຊາຄະນິດສາດ. ໂອ້ ແມ່ຄູຫຍັງ? ແມ່ຄູຫຍັງສອນ? ໂອ້ ຄັກເດ້ນີ້ນະ ຊະນະ. ເອົາ ສະບາຍດີພີ່ນ້ອງເດີ ມື້ນີ້ເຮົາກໍໄດ້ເດີນທາງມາຮອດບ້ານນາຫວາຍ ພີ່ນ້ອງ ບ້ານນາຫວາຍ ໂຮງຮຽນປະຖົມສົມບູນບ້ານນາຫວາຍ ຢູ່ທີ່ເມືອງຫີນເຫີບ ແຂວງວຽງຈັນເດີພີ່ນ້ອງເອີຍ. ມື້ນີ້ເຮົາຊິມາແຈກປຶ້ມສໍ ແລ້ວກະເຮັດເຂົ້າປຽກໃຫ້ນ້ອງໆນັກຮຽນພີ່ນ້ອງ. ເປັນບ້ານເກີດຂອງບ່າວອານົງ ແລ້ວເຮົາກໍໄດ້ຖືໂອກາດມາຊິເຮັດຄລິບໃຫ້ພີ່ນ້ອງເບິ່ງເດີ ເປັນຄລິບທີ່ຄຸນ ຄລິບຄວາມດີພີ່ນ້ອງ. ມື້ນີ້ມາເອົາເຮັດຄວາມດີນຳກັນ ຢູ່ທີ່ບ້ານນາຫວາຍພີ່ນ້ອງ ແຈກປຶ້ມແຈກສໍ ແລ້ວກະເຂົ້າປຽກພີ່ນ້ອງເອີຍ ໃຫ້ນ້ອງໆນັກຮຽນ. ເພາະວ່າສະໄໝແຕ່ກີ້ເຮົາກໍເຄີຍໄດ້ຮັບຄືກັນພີ່ນ້ອງ ແລ້ວເຫັນແກ່ແບບຄືເຫັນແລ້ວເຮົາກະເກັບກັນໄດ້ ແລ້ວກະໄປຊື້ປຶ້ມຊື້ສໍມາ ເພື່ອຈະມາແຈກມາແຖມໃຫ້ນ້ອງໆພີ່ນ້ອງເອີຍ ຕາມຊ່ວຍເຫຼືອກັນຄົນລະໄມ້ລະມື. ແຖວນີ້ຄືວ່າຍັງເປັນເຂດຊົນນະບົດພີ່ນ້ອງ ຢູ່ພູດອຍແຫຼະ. ທາງນີ້ກໍຈະເປັນພູພະນັງພີ່ນ້ອງ ຈະເປັນພູພະນັງ ຄືວ່າແຖວນີ້ຍັງ ປະຊາຊົນຍັງເຮັດໄຮ່ເຮັດນາ ແລ້ວກະເຮັດສວນຢາງພີ່ນ້ອງ ແຖວນີ້ ປະຊາຊົນບາງທ່ານນັ້ນກໍຍັງເຂດທຸກຍາກຫຼາຍພີ່ນ້ອງ. ເອົາ ຖ້າຕິດຕາມຮັບຊົມຄລິບວ່າຊິເປັນຈັ່ງໃດ. ນ້ອງ ມື້ນີ້ໂອກາດດີໆ ເຮົາກັບບ່າວນົງມາທີ່ໂຮງຮຽນປະຖົມບ້ານນາຫວາຍພີ່ນ້ອງ ເມືອງຫີນເຫີບ ແຂວງວຽງຈັນ ຊິມາແຈກປຶ້ມສໍໃຫ້ນ້ອງໆນັກຮຽນມື້ນີ້ກັບບ່າວອານົງ. ຕອນນີ້ພວກເຮົາກໍມາຮອດເດີ່ນໂຮງຮຽນແລ້ວພີ່ນ້ອງ. ດຽວຊິພາຍ່າງເບິ່ງຫ້ອງຮຽນຊິເປັນຈັ່ງໃດ ຢູ່ບ້ານນາຫວາຍພີ່ນ້ອງ. ອັນນີ້ເປັນບ້ານເກີດຂອງບ່າວອານົງ ໄດ້ມາຖືໂອກາດຖ່າຍ ແລ້ວກໍຊິເບິ່ງອາຈານແດ່ ເບິ່ງນ້ອງໆນັກຮຽນພີ່ນ້ອງ ໂຮງຮຽນປະຖົມເດີ. ສະບາຍດີໝົດທຸກຄົນ. ມື້ນີ້ເຮົາໄດ້ຖືໂອກາດມາແຈກເຄື່ອງ ແລ້ວກະຊິຕົ້ມເຂົ້າປຽກ ມີເຂົ້າປຽກ ມີເຄື່ອງແຫຼະພີ່ນ້ອງເອີຍ. ມື້ນີ້ໄດ້ຖືໂອກາດມາເຮັດຄວາມດີນຳກັນພີ່ນ້ອງ ຢູ່ບ້ານນາຫວາຍ ໂຮງຮຽນປະຖົມສົມບູນບ້ານນາຫວາຍ. ນີ້ກໍແມ່ນນ້ອງໆຮຽນມີແຕ່ ປ.1 ຫາ ປ.5 ພີ່ນ້ອງ. ມື້ນີ້ບໍ່ໄດ້ຮຽນຫວາ? ໄດ້ຮຽນບໍ່? ບໍ່ໄດ້ຮຽນ. ຮຽນວິຊາຫຍັງ? ວິຊາຄະນິດສາດ. ໂອ້ ແມ່ຄູຫຍັງ? ແມ່ຄູຫຍັງສອນ? ໂອ້ ຄັກເດ້ນີ້ນະ ຊະນະ. ມື້ນີ້ເພິ່ນຊິມາເຮັດຫຍັງກໍມື້ນີ້ ຮູ້ບໍ່? ໂອ້ຍ ເພິ່ນບໍ່ບອກເນາະ. ມື້ນີ້ເພິ່ນຊິມາແຈກປຶ້ມນັກຮຽນເດີ ຊິມາແຈກປຶ້ມໃຫ້ ແຈກປຶ້ມ ແຈກເຂົ້າປຽກ ໄດ້ກິນເຂົ້າປຽກອີກເດ້ ຈັກໜ້ອຍເດີ ໄດ້ກິນເດີ. ອັນນີ້ແມ່ນຫຍັງ? ຫ້ອງ ປ.3 ນີ້ຫ້ອງ ປ.3 ລອງຊິຖາມນ້ອງໆເບິ່ງ. ສະບາຍດີ ສະບາຍດີ. ບໍ່ໄດ້ຮຽນນະມື້ນີ້? ໄດ້ຮຽນບໍ່? ຮຽນວິຊາຫຍັງ? ຄະນິດສາດອີກ. ສາຍແມ່ນແທ້ບໍ່? ມື້ນີ້ຮູ້ບໍ່ເພິ່ນຊິມາເຮັດຫຍັງຢູ່ໂຮງຮຽນເຮົາ? ຢາຍປຶ້ມ. ໂອ້ ເກັ່ງຫຼາຍ ຮູ້. ຢາຍປຶ້ມ ແລ້ວກໍຊິມີເຂົ້າປຽກ ໄດ້ກິນເຂົ້າປຽກໄດ໋ມື້ນີ້ນະ. ໄດ້ກິນເຂົ້າປຽກ ໄດ້ກິນເຝີ. ມີຜູ້ຢາກບໍ່? ຢາກຫວາ? ຢາກຈັກໜ້ອຍໄດ້ກິນເດີ. ເຮົາກໍຊິກິນນຳກັນເດີ ແຊບໆນຳກັນ. ນີ້ເນາະ ອັນນັ້ນກໍຊິເປັນດ້ານ ປ.5 ອັນນີ້ ປ.5 ອັນນີ້ຈະເປັນ ປ.3 ປ.2 ປ.1. ດຽວຈັກໜ້ອຍມາຄົບທີມແລ້ວກໍຊິແຈກຢາຍພີ່ນ້ອງ ໃຫ້ອາຈານເພິ່ນກະກຽມເຄື່ອງ ແລ້ວເຮົາກໍຊິເປັນຜູ້ແຈກຢາຍ. ຖ້າຕິດຕາມຮັບຊົມຄລິບ ມາເຮັດຄວາມດີນຳກັນພີ່ນ້ອງເອີຍ ສົ່ງເສີມນ້ອງໆນັກຮຽນ. ຄືສະໄໝແຕ່ກີ້ເຮົາກໍເຄີຍໄດ້ຮັບຄືກັນພີ່ນ້ອງເອີຍ. ເຄື່ອງທີ່ເຮົາກຽມມາເປັນປຶ້ມເປັນສໍພີ່ນ້ອງ ປຶ້ມສໍ ຖ້ວຍບ່ວງ ປຽກ ກຽມພ້ອມ. ເອົາ ນ້ອງໆເຮົາກໍລຽບຮ້ອຍແລ້ວພີ່ນ້ອງ ເຮົາກໍ ນີ້ ບໍ່ມີຫຍັງຫຼາຍເດ້ພີ່ນ້ອງ ກໍຈັ່ງຊີ້ແຫຼະ ນ້ຳ ເປັບຊີ ເຂົ້າປຽກ ປຶ້ມສໍ ປຶ້ມສໍແຈກນ້ອງໆນັກຮຽນ. ວນໄດ໋ເນາະ. ໂອ້ຍ ອັນນັ້ນກໍແລ່ນນະຮະ. ປາຮັກປາຊັງ. ເອົາ ຕອນນີ້ເຮົາກໍກຽມແລ້ວພີ່ນ້ອງນີ້ ຕອນນີ້ກໍກະກຽມເຄື່ອງຂອງ ຊິເອົາລົງ ຊິເອົາລົງແລ້ວຕອນນີ້. ເອົາ ມາເຮັດຄວາມດີນຳກັນພີ່ນ້ອງເອີຍ. ໂອ້ ມີແຕ່ຜູ້ງາມໆ ຫຼໍ່ໆ ເນາະ ນັກຮຽນຢູ່ບ້ານນີ້ເນາະ. ລຽນແຖວກັນເນາະ ລຽນແຖວກັນມາຮັບເທື່ອລະຄົນ. ນີ້ກໍເປັນເຄື່ອງທີ່ເຮົາກຽມພີ່ນ້ອງນີ້ ມີປຶ້ມ ມີບິກ ມີສໍ ແຈກເຄື່ອງແລ້ວ ເຮົາກໍຊິກິນເຂົ້າປຽກ ເຮົາກິນເຂົ້າປຽກ ຕົ້ມເຂົ້າປຽກ. ນັກຮຽນກໍຫຼາຍເນາະ ຈັກຮ້ອຍນີ້ 200 ປາຍພຸ້ນເລີຍເນາະ. ເອົາພີ່ນ້ອງ ໂອ້ ຮູ້ສຶກດີໃຈເດ້ພີ່ນ້ອງເອີຍ ດຽວນີ້ຄືຄລິບແລກເດີພີ່ນ້ອງເອີຍ ພວກເຮົາກໍໄດ້ເກັບທ້ອນກັນມາ ແລ້ວກໍໄປໄດ້ທຶນ ແລ້ວກໍໄປຊື້ພີ່ນ້ອງເອີຍ ຜູ້ລະເລັກລະນ້ອຍ ມາຊ່ວຍກັນ ແລ້ວກໍໄດ້ປຶ້ມໄດ້ສໍມາພີ່ນ້ອງ. ບໍ່ມີໃຜມີທຶນຮອນຫຼາຍດອກພີ່ນ້ອງ ແຕ່ຫາກຢາກໃຫ້ ເພາະວ່າໂຕເອງກໍເຄີຍໄດ້ຊີ້ນະ ເຄີຍໄດ້ສະໄໝໂຕເອງເປັນຍັງນ້ອຍ ເປັນນັກຮຽນ ແລ້ວກໍມາແຈກ. ອັນນີ້ເປັນຜູ້ເຈົ້າຂອງຜູ້ຊັກຊວນພີ່ນ້ອງ ອັນນີ້ນະ ເຈົ້າຂອງຜູ້ຊັກຊວນ ເພາະວ່າເປັນບ້ານເກີດເພິ່ນ ບ່າວອານົງ. ໝໍ້ເຂົ້າປຽກ. ໂອ້ ຖ້ວຍເຮົາກໍຊິພໍກັນຫວາ ພໍຢູ່ຫວາ? ໄປຢູ່ທາງນັ້ນ ຖ່າຍມາໄດ້ໄໝ? ນັ້ນນະ ດຽວ ຖ່າຍແລ້ວ ຖ່າຍເຫັນເຮົາຕອນເຮົາເຮັດ. ຕອນນີ້ກຳລັງກະກຽມພີ່ນ້ອງ. ກະກຽມເຄື່ອງຂອງ. ຄູອາຈານກໍມາຊີ້ນຳ. ບ້ານນາຫວາຍເດີພີ່ນ້ອງ ບ້ານນາຫວາຍ ເມືອງຫີນເຫີບເດີ ທີ່ສາຍພູພະນັງນີ້ແຫຼະພີ່ນ້ອງ. ລຽນແຖວ ລຽນແຖວກັນຮັບເຄື່ອງ. ລຽນແຖວກັນຮັບເຄື່ອງຮັບຂອງ. ໂອ້ ມີແຕ່ຄົນງາມໆ ຫຼໍ່ໆ ເນາະ. ເອົາ ຕອນນີ້ກໍຊິແຈກເຄື່ອງພີ່ນ້ອງ ກໍແຈກເຄື່ອງ ແລ້ວກໍກຽມຖ່າຍຮູບຖ່າຍຮອຍ. ດຽວຈັກໜ້ອຍຮັບເຄື່ອງ ກິນເຂົ້າປຽກມ່ວນໆ ນຳກັນ. ນີ້ເບິ່ງນ້ອງໆ ນັກຮຽນກໍຈັກຊິລຽນກັນ. ໂອ້ ຕາຮັກຂະໜາດແນວນີ້ ໃຄແຕ່ເວົ້າຟັງຄວາມໄດ້ນີ້ພີ່ນ້ອງ ຮູ້ຄວາມໄດ້ແນວນີ້. ເຮັດຄວາມດີນຳກັນພີ່ນ້ອງ. ນີ້ ປຶ້ມສໍ ໄມ້ບັນທັດ ບິກ ອັນນີ້ກໍເປັນເຄື່ອງທີ່ເຮົາກຽມມາ. ໂອ້ ຜູ້ໜຶ່ງກ່ອນເນາະ ຜູ້ໜຶ່ງເອົາແລ້ວອອກມານີ້ໂລດ. ປ.1 ບໍ່ ອັນນີ້ເນາະ ປ.1 ຫວານີ້ ປ.1. ໂອ້ ມີແຕ່ຜູ້ງາມໆ ຕາຮັກເນາະ. ໃຫ້ຜູ້ນ້ອຍເອົາກ່ອນ ຜູ້ນ້ອຍເອົາກ່ອນ. ຜູ້ໃຫຍ່ຍັງມີຄວາມອົດທົນຫຼາຍຢູ່. ເອົາ ປ.1 ກ່ອນ. ມາເທື່ອລະຄົນ ເທື່ອລະຄົນເດີ. ເອົາ ໃຜຊິອອກມາກ່ອນ ເອົາປຶ້ມ. ມາເທື່ອ ບຸນມີນີ້ ອັນເຮົາລຽນເອົາລົງນີ້ກໍເລີຍ ລຽນເນາະ ລຽນເອົາມາທາງນີ້ເລີຍເດີ. ນີ້ ເອົາລະ ມາຢູ່ພີ້ເດີຫຼານເດີ ອອກມາພີ້ເລີຍ ອອກມາພີ້ໂລດ. ໂຫ ຈົນທຸກເນາະ. ບ່າວນົງກຳລັງແຈກນີ້ເນາະ ຕອນນີ້ກໍບໍ່ແຈກເຄື່ອງແລ້ວກ່ອນ ແລ້ວກໍຈັ່ງຊິກິນເຂົ້າປຽກ ນ້ອງໆ ພີ່ນ້ອງເອີຍ ຈັ່ງຊີ້ແຫຼະ ຂ້າງຫຼັງເດີ ຂອງຂວັນເລັກໆນ້ອຍໆ ພີ່ນ້ອງເອີຍ. ຄວາມສຸກບ້ານໄຮ່ບ້ານນານີ້ພີ່ນ້ອງເອີຍ ຢູ່ທາງພູດອຍພີ້ເດ້ ເຂດຫ່າງໄກສອກຫຼີກ. ນີ້ກຳລັງຈ່າຍ ໃຫ້ໄດ້ໝົດທຸກຄົນເດີ ໃຫ້ໄດ້ໝົດເດີ. ອັນນີ້ ປ.1 ປ.1 ເອົາ ຂອບໃຈແດ່ເດີ ຂອບໃຈແດ່. ຂອບໃຈອ້າຍອານົງແດ່. ໄປເອົາເຄື່ອງແມ່ນີ້ນະ ໄປ ໄປແມ່ຍ່າງໄປເອົາໄວ້ ພຸ້ນໆ ໄປນຳນາຍຄູພຸ້ນ ບໍ່ຮູ້ ໄປນຳນາຍຄູພຸ້ນ. ອອກໄປພີ້. ຜູ້ໃດໄດ້ແລ້ວຢູ່ຂ້າງຫຼັງ. ຜູ້ໃດໄດ້ແລ້ວຢູ່ຂ້າງຫຼັງເດີ ຈັກໜ້ອຍມາກິນເຂົ້າປຽກເດີ. ເມື່ອເມີຍເອົາ ເອົາເລີຍນະ ເອົາ. ເອົາ ຈ່າຍເບິດທຸກຄົນ.